ຕຳຫຼວດ ປຂມ ຂອງໄທ ເຂົ້າຈັບກຸມສາວລາວຖ່າຍຄລິບໂປ້ເດັກຍິງສາມຄົນ ພ້ອມເຮັດຄອນເທັນຂາຍໃນກຸ່ມລັບ, ຍັງບໍ່ເຖິງ 1 ເດືອນ ໄດ້ເງິນໄປແລ້ວ 170,000 ບາດ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືເກີດຂຶ້ນຢູ່ເພື່ອນບ້ານຂອງເຮົາ, ກໍຄືເກີດຂຶ້ນຢູ່ປະເທດໄທ, ແຕ່ວ່າກ່ຽວຂ້ອງກັບຄົນລາວຂອງເຮົາໂດຍກົງ, ກໍຄືຕຳຫຼວດ ປຂມ ຂອງປະເທດໄທ ໄດ້ເຂົ້າໄປຈັບກຸມສາວລາວທີ່ມີການຖ່າຍຄລິບໂປ້ຂອງເດັກຍິງສາມຄົນ ພ້ອມກັບເຮັດຄອນເທັນຂາຍໃນກຸ່ມລັບ ກໍຄືກຸ່ມ LINE ແລະກໍ Twitter ແລະໃຊ້ເວລາຍັງບໍ່ເຖິງ 1 ເດືອນເນາະ, ກໍຄືໄດ້ເງິນໄປແລ້ວ 170,000 ບາດ. ກອງບັງຄັບການປາບປາມການຄ້າປະເວນີໃນເດັກ ແລະ ສະຕີ ບຸກເຂົ້າລວບເຈ້ນ້ຳຝົນ ເປັນຄົນສັນຊາດລາວ, ແອດມິນກຸ່ມລັບ ບັງຄັບໃຫ້ເດັກຍິງອາຍຸ 12 ຫາ 15 ປີ ຖ່າຍຄລິບເຮັດຄອນເທັນອະນາຈານລົງໃນກຸ່ມລັບ, ພົບວ່າບໍ່ເຖິງ 1 ເດືອນ ມີເງິນໝູນວຽນໃນບັນຊີ 170,000 ບາດ. ວັນທີ 1 ກຸມພາ 2026 ຜູ້ບັງຄັບການ ປຂມ ສັ່ງການໃຫ້ຜູ້ກຳກັບ 2 ບັງຄັບການ ປຂມ ແລະ ສາລະວັດກອງກຳກັບ 2 ບັງຄັບການ ປຂມ ໃຫ້ເຂົ້າຈັບກຸມນາງ ລັນຍາ ອາຍຸ 31 ປີ ເປັນບຸກຄົນສັນຊາດລາວ ໃນຂໍ້ຫາການຄ້າມະນຸດ ດ້ວຍການສະແຫວງຫາຜົນປະໂຫຍດໂດຍບໍ່ຊອບທຳ ຈາກການຜະລິດ ແລະ ກໍເຜີຍແຜ່ວັດຖຸ ຫຼືວ່າສື່ລາມົກອະນາຈານລົງໃນໂຊຊຽວມີເດຍ ໂດຍເປັນທຸລະຈັດຫາ ຫຼືວ່າສົ່ງໄປຍັງບ່ອນໃດບ່ອນໜຶ່ງ ຫຼືວ່າຮັບໄວ້ຊຶ່ງເດັກ ໂດຍໄດ້ກະທຳແກ່ບຸກຄົນທີ່ມີອາຍຸເກີນ 15 ປີ ແຕ່ວ່າບໍ່ເຖິງ 18 ປີ ເພື່ອຄວາມປະສົງແຫ່ງການຄ້າ ຫຼືວ່າໂດຍການຄ້າເຊິ່ງສື່ລາມົກອະນາຈານເດັກ ແລະ ການບັງຄັບ, ການຂົ່ມຂູ່, ການໃຊ້, ການຊັກຈູງ, ການຍຸຍົງສົ່ງເສີມ ແລະ ກະການຍິນຍອມໃຫ້ເດັກສະແດງ ຫຼືວ່າກະທຳການອັນມີລັກສະນະລາມົກອະນາຈານ, ບໍ່ວ່າຈະເປັນໄປເພື່ອໃຫ້ໄດ້ມາຊຶ່ງຄ່າຕອບແທນ ຫຼືວ່າເພື່ອການໃດໆ ແລະ ກະນຳເຂົ້າຂໍ້ມູນສູ່ຄອມພິວເຕີ ເຊິ່ງຂໍ້ມູນຄອມພິວເຕີໃດໆທີ່ມີລັກສະນະອັນລາມົກອະນາຈານ ແລະ ກະຂໍ້ມູນຄອມພິວເຕີນັ້ນ ປະຊາຊົນທົ່ວໄປອາດເຂົ້າເຖິງໄດ້ ແລະ ຫຼົບໜີເຂົ້າມາໃນລາຊະອານາຈັກໄທໂດຍບໍ່ໄດ້ຮັບອະນຸຍາດ. ພ້ອມຊ່ວຍເຫຼືອເຫຍື່ອ ກໍຄືເດັກຍິງອາຍຸ 12 ປີໜຶ່ງລາຍ ແລະ ອາຍຸ 15 ປີສອງລາຍເອົາໄວ້ໄດ້. ການຈັບກຸມຄັ້ງນີ້ສືບເນື່ອງມາຈາກກອງກຳກັບ 2 ບັງຄັບການ ປຂມ ສືບຊາບມາວ່າ ນາງນ້ຳຝົນເປັນຜູ້ທີ່ວ່າເບິ່ງແຍງບັນຊີແອັບພລິເຄຊັນ X ຫຼືວ່າ Twitter ທີ່ມີຜູ້ຕິດຕາມຫຼາຍກວ່າ 30,000 ລາຍ, ຍອດຮັບຊົມຫຼາຍກວ່າ 1.9 ລ້ານຄັ້ງ, ມີການໂພສຮູບ ແລະ ກໍມີການໂພສຄລິບໂປ້ເປືອຍຂອງເດັກສາວອາຍຸຕ່ຳກວ່າ 18 ປີ ເພື່ອໃຫ້ເຊື້ອເຊີນໃຫ້ຄົນເຂົ້າມາໃນກຸ່ມລັບ, ຄິດຄ່າສະມາຊິກກໍຄື 300 ບາດ ຫາ 499 ບາດ ແລະ ມີການເຮັດນິຕິກຳອຳພາງໂດຍການໃຊ້ບັນຊີທະນາຄານຂອງເດັກທີ່ວ່າເປັນເຫຍື່ອ ໃນການຮັບໂອນເງິນຄ່າສະມາຊິກ ຫຼືວ່າເພື່ອຫຼີກລ່ຽງການກວດສອບຂອງເຈົ້າໜ້າທີ່. ຫຼັງສືບສວນຈົນຊາບແນ່ຊັດ, ເຈົ້າໜ້າທີ່ໄດ້ຂໍໃຫ້ສານອອກໝາຍຈັບໄວ້ກ່ອນຈະຈັບກຸມຕົວໄດ້ດັ່ງກ່າວ, ພ້ອມຊ່ວຍເຫຼືອເຫຍື່ອຈາກການຄ້າມະນຸດໄດ້ສາມລາຍ. ຈາກການສອບປາກຄຳ ພົບພຶດຕິກຳທຳຮ້າຍຈິດໃຈ ແລະ ກະສະແຫວງຫາຜົນປະໂຫຍດ ໂດຍການບັງຄັບຖ່າຍຄລິບເພື່ອນຳຮູບລົງກຸ່ມລັບ, ການຂົ່ມຂູ່ທາງຈິດໃຈ, ຫາກເຫຍື່ອບໍ່ຍອມເຮັດວຽກ ຫຼືວ່າຂໍກັບບ້ານຈະຖືກດ່າທໍ ແລະ ກະຖາກຖາງ ແລະ ກົດດັນໃຫ້ຮູ້ສຶກຜິດຈົນຈຳໃຈຕ້ອງເຮັດວຽກຕໍ່. ຈາກການກວດສອບພົບວ່າບໍ່ເຖິງ 1 ເດືອນ ມີເງິນໝູນວຽນໃນບັນຊີຫຼາຍກວ່າ 170,000 ບາດ. ຜ່ານການສອບສວນຕົວຈິງ, ນາງນ້ຳຝົນໄດ້ຮັບສາລະພາບທັງໝົດຕະຫຼອດຂໍ້ກ່າວຫາ, ຈຶ່ງໄດ້ນຳຕົວສົ່ງກອງກຳກັບ 2 ບັງຄັບການ ປຂມ ດຳເນີນຄະດີ. ຫຼັງຈາກນີ້ຈະເລັ່ງຂະຫຍາຍຜົນເພື່ອດຳເນີນຄະດີກັບຜູ້ທີ່ວ່າຊື້ບໍລິການທາງເພດ ແລະ ສະມາຊິກໃນກຸ່ມລາຍລັບ, ຜູ້ຄອບຄອງສື່ລາມົກອະນາຈານເດັກ ມາດຳເນີນຄະດີຕາມກົດໝາຍຢ່າງເຖິງທີ່ສຸດ. ອັນນີ້ກໍຄືເລື່ອງລາວທີ່ວ່າມັນເກີດຂຶ້ນຢູ່ເພື່ອນບ້ານຂອງເຮົາ, ກໍຄືເກີດຂຶ້ນຢູ່ປະເທດໄທ, ແຕ່ວ່າຄົນລາວເປັນຜູ້ດຳເນີນການໃນເລື່ອງຂອງການເອົາເດັກມາຖ່າຍຄລິບໂປ້, ຖ່າຍຄລິບອະນາຈານເພື່ອຂາຍໃນກຸ່ມລັບເນາະ, ເຊິ່ງວ່າມັກຈະພົບໃນ X ຫຼືວ່າ Twitter ຫຼືວ່າກຸ່ມ LINE ເນາະ, ກໍຈະມີຫຼາຍສຳລັບຢູ່ໃນປະເທດເພື່ອນບ້ານຂອງເຮົາ ແລະ ກໍມີຄົນລາວຂອງເຮົານີ້ກໍໄປຂາຍບໍລິການເນາະ, ກໍຄືຖ່າຍຄລິບໂປ້ຢູ່ປະເທດໄທ ຄ່ອນຂ້າງທີ່ຈະຫຼາຍເນາະ ສຳລັບໄວລຸ້ນໃນປະເທດລາວ. ແຕ່ວ່າໃນກໍລະນີນີ້ກໍຄືນາງນ້ຳຝົນເປັນຜູ້ຈັດຫາ ແລະ ກໍມີການຖ່າຍຄລິບ ແລ້ວກໍໄປຂາຍໃນກຸ່ມລັບ ໂດຍເອົາບັນຊີຂອງເດັກນ້ອຍທີ່ວ່າເປັນເຫຍື່ອເນາະ ມາໃຊ້ໃນການໂອນເງິນຄ່າສະມາຊິກ ເພື່ອຫຼົບຫຼີກເຈົ້າໜ້າທີ່ນັ້ນເອງ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.